ບໍ່ ມີແຟນແລ້ວບໍ່ ຫຼືວ່າຈັ່ງໃດ ຂໍຖາມແດ່. ຍັງ. ຍັງ. ແມ່ນ. ຍັງໂສດຢູ່ເນາະ. ຍັງໂສດຢູ່ແທ້ ແທ້ບໍ່? ເອົາ ບໍ່ມີຄົນມາລົມມາຄຸຍ. ຄັນບໍ່ເຊື່ອເຈົ້າມືລອງແຕະເບິ່ງຫົວໃຈລາວ ມັນສັ່ນບໍ່? ຄັນບໍ່ສັ່ນແລ້ວຖືວ່າບໍ່ມີ. ອັນນີ້ກາຍເປັນສະເປັກແລ້ວນີ້ເນາະ. ແມ່ນ. ນ້ອງລຳ ອັນນີ້ຖືວ່າສຸດຍອດ. ມື້ນີ້ຊູອ້າຍວ່າຢາກນອນຢູ່ໃນບ້ານພີ່ນ້ອງນີ້ໄດ້ບໍ່? ມີບໍ່ບ່ອນນອນ? ຈະນອນຕາລາງເລີຍ. ນອນນຳກັນຢູ່ນີ້ເລີຍ. ບໍ່. ນອນຕາລາງ. ເອົາ ຊິນອນໃສຊະ? ຂ້ອຍຊິນອນຢູ່ນີ້ ເຈົ້າຢູ່ນຳ. ເອີ. ເອົາ ບໍ່ໄດ້ຢ້ານເຮົາກິ້ງບໍ່? ບໍ່ຢ້ານອ້າຍ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທພີ່ນ້ອງເອີຍ. ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທບ້ານນາ Channel ຄືເກົ່າເດີພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວຜູ້ໄທຊິພາມາຫາຜູ້ສາວພີ່ນ້ອງເອີຍ ຜູ້ສາວເຂດຊົນເຜົ່າມັງກອງພີ່ນ້ອງ. ຕອນນີ້ເດີນທາງມາຮອດເຮືອນຂອງນ້ອງສາວເພິ່ນແລ້ວພີ່ນ້ອງເອີຍ. ເດີນທາງມາກັບບ່າວຫຼ້າ ແລ້ວກັບບ່າວໄກ່ພີ່ນ້ອງເອີຍ. ເຂົາເຈົ້າຂຶ້ນຢູ່ເທິງເຮືອນແລ້ວ ບ່າວຜູ້ໄທຂຶ້ນຕາມຫຼັງພີ່ນ້ອງເອີຍ. ບັນຍາກາດ ແດດກຳລັງອອກພີ່ນ້ອງເອີຍ ຍາມເຊົ້າໆ. ໂອ້ ທາງທີມງານເຂົ້າໄປແລ້ວພີ່ນ້ອງເອີຍ. ເອີ ໂຕ ຂຶ້ນມາເລີຍ. ເອີ ທີມງານ ຄືຂຶ້ນໄວແທ້ເຈົ້ານີ້. ສະບາຍດີເດີພີ່ນ້ອງເອີຍ. ຄືຂຶ້ນໄວແທ້ເຈົ້ານີ້. ຂ້ອຍຂຶ້ນຖ້າເຈົ້າກ່ອນ. ຂໍມານັ່ງຫຼິ້ນນຳແດ່ເດີມື້ນີ້ເດີ. ໂອ້ ເນາະ ບ່າວຫຼ້າເພິ່ນພີ່ນ້ອງເອີຍ. ຕົ້ມໄກ່ ສະບາຍດີນ້ອງ ກິນມື້ນີ້. ສະບາຍດີບັນຊວນ. ສະບາຍດີ ບັນຊວນນ້ອງລຳ. ສະບາຍດີ. ເອີ ຢູ່ຈັກຄົນມື້ນີ້ນະ? ສາມ ນ້ອງຂ້ອຍ. ໃສນ້ອງເຈົ້ານະ? ເອີ ອອກມາຕິນ້ອງ. ໂຕ ມາເຈີສາວງາມຄືເກົ່າພີ່ນ້ອງເອີຍ ສາວຊົນເຜົ່າມັງກອງເນາະ. ແມ່ນ. ງາມໆ ພີ່ນ້ອງເອີຍ. ເມຍລະບໍ່ ມີລູກລະບໍ່ນະ? ຖາມດູ. ຖາມຊຸອ້າຍແດ່ວ່າຊຸອ້າຍໂສດຢູ່ບໍ່? ຄືແຕ່ຫາ ຖ້າແຕ່ໃຫ້ອ້າຍຖາມມັນ. ປາດົນແລ້ວບໍ່ໄດ້ມາຫາເນາະ. ແມ່ນ. ໜ້າຈະເປັນເດືອນສອງເດືອນແລ້ວ. ກວ່າບໍ່ຈັກເນາະ ປະມານ 3 ເດືອນເນາະ. ງາມຂຶ້ນບໍ່ ວ່າບໍ່ໄດ້. ງາມຂຶ້ນກວ່າເກົ່າ. ງາມຂຶ້ນ ງາມລົງ. ນ້ອງສາວລຳແຮງໃຫຍ່ກວ່າເກົ່າພີ່ນ້ອງເອີຍ. ມັນຍັງໃຫຍ່ນະ. ນ້ອງສາວສຸກກໍແຮງໃຫຍ່ກວ່າເກົ່າອີກ ໃຫຍ່ກວ່າເກົ່າພີ່ນ້ອງເອີຍ. ບໍ່ ຂ້ອຍຈ່ອຍລົງ. ຈ່ອຍລົງ ຈ່ອຍລົງ. ແມ່ນ. ບໍ່ ເພິ່ນໃຫຍ່ແລ້ວນີ້ ບໍ່ໄດ້ຈ່ອຍເດ້ນ້ອງ. ເບິດວຽກເບິດງານລະສອງຄົນນີ້ ມາຄຸຍຜູ້ສາວແຕ່ເຊົ້າແທ້. ມາຫາຜູ້ສາວແລ້ວ ດົນແລ້ວບໍ່ໄດ້ມາຫານ້ອງເນາະ. ໂອ້ ດົນແລ້ວ. ດົນແລ້ວເດ້. ຈັກເດືອນແລ້ວກໍ? ສອງສາມເດືອນ. ສອງສາມເດືອນ. ປະມານນັ້ນແຫຼະ. ໂອ້ ເຂົາເຈົ້າບໍ່ໄດ້ຫານ້ອງໆ ບໍ່ໄດ້ໄປຫານ້ອງໆ ສອງສາມເດືອນແລ້ວ. ຊຸມເຈົ້າກໍຄິດຮອດເຂົາເຈົ້າຢູ່ບໍ່? ຄິດຮອດ. ຄິດຮອດເນາະ. ນັ້ນ ມີເປີເຊັນຢູ່ເດ້. ເອົາ ຄິດຮອດຢູ່. ເອົາ ບາດນີ້ເພິ່ນກໍຊິມາຫາຄູ່ມື້ ນ້ອງກໍຊິບໍ່ໄດ້ວ່າຫຍັງເນາະ. ຊຸມນ້ອງຊ່ວງນີ້ເປັນໄດ້ວ່າງວຽກວ່າງງານບໍ່? ວ່າງ. ວ່າງເນາະ. ແລ້ວລະມັນຕອກມັນຕົ້ນນະ ຝົນມັນແລ້ວລະ. ເອີ ເຮັດຫຍັງຊະວຽກປະຈຳວັນດຽວນີ້ ແລະວຽກນີ້ເຮັດຫຍັງ ບໍ່ໄດ້ໄປໃສ ຢູ່ເຮືອນ. ເປັນຈັ່ງໃດ ຊຸອ້າຍບໍ່ໄດ້ມາດົນ ສະຖານະຫົວໃຈຈັ່ງໃດ ຍັງວ່າງ ຍັງເປີດໃຫ້ຜູ້ບ່າວລົມຢູ່ບໍ່? ຍັງເປີດ ຍັງວ່າງ. ເປີດຄືເກົ່າ. ເປີດຕະຫຼອດ ເປີດຕະຫຼອດເນາະ. 24 ຊົ່ວໂມງ. ເອົາ 25 ຊົ່ວໂມງຊະ. ເອີ ພີ່ນ້ອງເອີຍ ນ້ອງໆ ເພິ່ນກໍຍັງໂສດຢູ່. ສາວນ້ອຍເນາະ ອາຍຸ 17 18 ກຳລັງເປັນສາວງາມໆ ເລີຍ. ຢ່າບອກເດີ ບໍ່ໄດ້ມາສອງສາມມື້ນີ້ເອົາຜົວແຫຼະ. ບໍ່ມີໃຜມັກ. ບໍ່ເຫຼືອຕິ. ຢ້ານວ່າຢູ່ ປະມານ ຕາມຄວາມຄິດຂອງນ້ອງນີ້ ປະມານດົນສ່ຳໃດຊິແຕ່ງງານ? ອີກ ຍັງດົນບໍ່? ຍັງຈັກປີ ຫຼືວ່າປະມານນ້ອງຈັກປີຈັ່ງແຕ່ງງານໄດ້ ແບບຄິດວ່ານະ? ຫຼືວ່າອີງຕາມ ຄັນມີແຟນໄວກໍແຕ່ງງານໄວບໍ່? ແມ່ນ. ໂອ້ ພີ່ນ້ອງ ຕອນນີ້ຄືບໍ່ມີເນາະ. ບໍ່ມີ. ຊຸນ້ອງນອນນຳກັນບໍ່ນ້ອງ? ນອນນຳກັນ. ນອນຢູ່ໃສ? ສະເພາະກິ່ນຢູ່ ຊຸນ້ອງນອນເນາະ ກິ່ນຫອມໆ ເນາະ. ຄືຖາມແດ່ ເວລາຜູ້ບ່າວຢາກມາລົມຊຸມເຈົ້າທັງສອງຄົນນີ້ເນາະ ຕ້ອງເຮັດແນວໃດກ່ອນ? ຕ້ອງທັກໄປຫາເຟສບໍ່ ຫຼືວ່າມາລົມຢູ່ເຮືອນນີ້ໄດ້ເລີຍບໍ່ ຫຼືວ່າຈັ່ງໃດ? ມາລົມຢູ່ເຮືອນ. ມາລົມຢູ່ເຮືອນນີ້ໄດ້ເລີຍ. ເຮົາຕ້ອງເອີ້ນຊື່ວ່າຈັ່ງໃດ? ນ້ອງຫຍັງເກາະ? ນ້ອງສຸກ ນ້ອງສຸກ ລຸກແດ່ ປະມານນີ້ບໍ່? ແມ່ນ. ຊິມາລົມນຳ ແລ້ວເຈົ້າກໍລຸກເລີຍບໍ່? ບາງທີກໍລຸກ ບາງທີກໍຢາກນອນບໍ່ໄດ້ລຸກ. ເຂົາຈັ່ງໃດເຂົາຄືຮູ້ຊື່ຊຸມນ້ອງຊະ? ເຂົາໄດ້ເຟສໄດ້ຫຍັງບໍ່? ເຂົາບາງທີກໍມີເຟສ ບາງທີກໍບໍ່ມີ ເຄີຍເຫັນນະ. ອໍ ແຕ່ເຂົາຖາມເນາະ ເຮືອນຫຼັງນັ້ນມີຜູ້ສາວບໍ່ ຫຍັງບໍ່ເນາະ. ແບບຄືຊຸມອ້າຍນີ້ຮູ້ຈັກນີ້ ຊຸມອ້າຍຈັກມາຫຼິ້ນກາງຄືນກໍໄດ້ບໍ່? ໄດ້. ຊຸມນ້ອງກໍລຸກຢູ່ຕິ? ລຸກ. ຄັນເອີ້ນນ້ອງສຸກ ນ້ອງສຸກ ນ້ອງສຸກບໍ່ຕື່ນນີ້ເຮັດຈັ່ງໃດບັດນີ້? ມ້າງເຮືອນເລີຍບໍ່? ປະຕູກໍບໍ່ໄດ້ລັອກໄດ້ຊັ້ນ ບໍ່ໄດ້ລັອກຕິປະຕູ? ລັອກບໍ່? ຖ້າມາກໍເຄາະປະຕູນີ້ ຄືເຈົ້າກໍອອກມາເປີດໃຫ້ບໍ່ ປະມານນີ້ບໍ່? ແມ່ນ. ອໍ ສຸກໆ ຂໍມາຫຼິ້ນນຳແດ່ມື້ນີ້ ເຈົ້າກໍຕື່ນເນາະ ປະມານນັ້ນພີ່ນ້ອງເອີຍ. ປົກກະຕິແຕ່ລະມື້ມີຜູ້ບ່າວຂຶ້ນມາຫຼິ້ນນຳຕະຫຼອດຢູ່ບໍ່? ເຄີຍມີຕິ ມີຕິ ປົກກະຕິຜູ້ສາວກໍຕ້ອງມີຜູ້ບ່າວມາລົມ ແຕ່ວ່າມີແລ້ວວະ. ກໍມີເປັນແບບ ເປັນຮີດຄອງປະເພນີທຳມະດານະ. ແຕ່ວ່າເລື່ອງແຟນນີ້ມີບໍ່? ບໍ່ມີ. ໂສດ ມີແຕ່ຄົນລົມ ແຕ່ບໍ່ມີຄົນເປັນແຟນເທື່ອເນາະ. ແມ່ນບໍ່? ສາວຫຍັງກ່ອນນີ້ ລືມຊື່ເວີຍ. ສາວລຳ. ສາວລຳ ແມ່ນບໍ່? ນ້ອງລຳ. ອໍ ລຳບັກໃຫຍ່ໆນີ້ ເບິ່ງຊິໄປຊື້ລຳເທົ່າໃດ. ເພາະວ່າລຳກໍລຳໄກ່ຕີພຸ້ນນະ ບໍ່ແມ່ນລຳໄກ່ລາດເດີພີ່ນ້ອງ. ສຳລັບຜູ້ໃດຢາກມາລົມມາຄຸຍເນາະ ຜູ້ສາວບ້ານນອກບ້ານນາເນາະ ຂີ່ລົດມາແຕ່ເຮືອນ ແລ້ວກະມາຮອດເຮືອນລາວກະເຄາະປະຕູສາມບາດເນາະ ກອກໆໆ ແລ້ວກະ ສາວສຸກ ສາວສຸກ ຂໍມາລົມນຳແດ່ ລາວກະຊິເປີດປະຕູ ແລ້ວກະເຂົ້າໄປລົມຢູ່ໃນເລີຍເນາະ. ເຖິງແມ່ນໜ້າຕາຈະຖືກໃຈບໍ່ຖືກໃຈກໍແລ້ວແຕ່ຄຸຍກັນເນາະ. ແມ່ນ. ອໍ ຄັນວ່າ ປະມານນັ້ນທຸກຄົນ. ຜູ້ຖືກໃຈນີ້ເປັນແນວໃດ? ດົນບໍ່ລົມກັນ? ຮອດແຈ້ງບໍ່? ບໍ່ ປະມານ 1 ໂມງ. ຮອດ 1 ໂມງ. ແຕ່ຜູ້ບໍ່ຖືກໃຈນີ້ໃຫ້ລົງໄວໆ ຢາກນອນແລ້ວເນາະ. ບໍ່. ຄັນຜູ້ບໍ່ຖືກໃຈປະມານຈັກຊົ່ວໂມງລົມກັນນະ? ໄດ້ບໍ່ຊົ່ວໂມງໜຶ່ງ? ຮອດບໍ່? ຮອດ. ຮອດເນາະ. ຄັນບໍ່ຖືກໃຈນີ້ຮອດແຈ້ງກໍໄດ້ແມ່ນບໍ່? ເຄີຍລົມຜູ້ບ່າວສອດແຈ້ງບໍ່? ເຄີຍບໍ່? ເຄີຍຕິ? ບໍ່ເຄີຍ. ບໍ່ເຄີຍ ແຕ່ວ່າທ່ຽງຄືນນີ້ເຄີຍເນາະ ຄື 1 ໂມງ 12 ໂມງເຄີຍເນາະ. ເຄີຍ. ທຳມະດາ. 12 ໂມງນີ້ຍັງມີບໍ່ ຜູ້ບ່າວຂຶ້ນມາປຸກມາລົມນຳນີ້ມີບໍ່? ບາງທີກໍມີ. ບາງທີກໍມີເນາະ. ໂອ້ ເຂົາຄືມາ ເມືອແຕ່ບ້ານອື່ນນະ. ເມືອແຕ່ບ້ານອື່ນ. ເຂົາຜິດກັນກັບເມຍເຂົາແລ້ວໄປຫາເນາະ. ຢ້ານແມ່ນພີ່ນ້ອງເອີຍ. ໃຊ່ ເຂົາເຈົ້າວ່າສາວເຜົ່າບຣູມະກອງນີ້ຄ່າດອງແພງ ເຂົາວ່າ. ບາງບ້ານຊື່ໆເນາະ ແພງເນາະ. ແມ່ນ. 20 ລ້ານນີ້ຖືວ່າ ຄ່າດອງ 20 ລ້ານນີ້ຖືວ່າບໍ່ແພງເນາະ. ບໍ່ແພງ ປະມານ 30,000 ບາດ. 20 ລ້ານນະມີຫຍັງແດ່? 20 ລ້ານນະມີຫຍັງແດ່? ມີແຕ່ເງິນ 20 ລ້ານແລ້ວບໍ່ນ້ອງ? ງົວຄວາຍບໍ່ມີບໍ່? ມີ. ຄັນແຕ່ງ ສອງຄົນນັ້ນ ທີມງານຈ້ອຍນີ້ແຫຼະ. ຜູ້ບ່າວ ຜູ້ບ່າວ. ຜູ້ບ່າວຄືກັນ. ໂອ້ ຍິ້ມງາມເນາະ ທັງສອງຄົນ ງາມຄົນລະແບບເລີຍ. ອັນນີ້ງາມອີກແບບໜຶ່ງ ອັນນີ້ງາມອີກແບບໜຶ່ງ. ມື້ຄືນນີ້ຊິນ້ອງນອນຈັກໂມງຄືນນີ້ ລົມບ່າວ ມີບໍ່ຄືນນີ້? ຂ້ອຍນອນແຕ່ 7 ໂມງ. ນອນແຕ່ 7 ໂມງ. ແມ່ນ. ເປັນໃດ ໜາວບໍ່ ຫຼືຮ້ອນ? ຂ້ອຍໄປບ້ານເດນນະ ຂ້ອຍນອນ 12 ໂມງ. ອໍ ອັນນັ້ນເນາະ ເຂົາກິນງາ ກິນງາ ກິນງາບ້ານລະປີດ. ອ້າຍເຫັນຢູ່ໃນເຟສເຂົາລົງຢູ່. ບໍ່ແມ່ນບໍ່ ນ້ອງໄປນຳນ້ອງສາວອອນ ນ້ອງສາວອອນ ນ້ອງສາວອອນໄປໃສ? ເຂົາກໍໄປຄືກັນ ແຕ່ເຂົາໄປນຳເອື້ອຍ. ເຂົາໄປຂາຍຂະໜົມລະຂາຍຈານ ຂາຍເຄື່ອງເນາະ. ເຈົ້າກໍຂາຍຂະໜົມບໍ່? ໄປຂາຍ. ຊິນ້ອງໄປກິນງານັ້ນແບບຕ້ອງໄປກັບຜູ້ບ່າວບໍ່ ຫຼືວ່າບໍ່ມີຜູ້ບ່າວກໍໄປນ້ອງ? ໄປແບບກັບນ້ອງນະ ແບບເອື້ອຍເອົາຜົວຢູ່ພຸ້ນ. ເອື້ອຍເອົາຜົວຢູ່ພຸ້ນ ແລ້ວໄປຂາຍເຄື່ອງຊ່ອຍເອື້ອຍບໍ່? ບໍ່. ກິນງານີ້ຖືວ່າແບບບຸນປະເພນີຂອງເຂົາເຈົ້າເດ້ເນາະ. ຄັນຄືທາງເຮົານີ້ ຄັນບຸນນີ້ ຫ້ວຍ ຜູ້ບ່າວຜູ້ສາວນີ້ໄປນຳກັນເລີຍ. ຊິນ້ອງກໍເຄີຍຢູ່ຕິວ່າກິນງາແບບຜູ້ບ່າວຜູ້ສາວໄປນຳກັນ ເຄີຍຢູ່ຕິ? ມີບໍ່? ແບບເຂົານັດຜູ້ບ່າວຜູ້ສາວແບບໄປກິນງານະ. ມີບໍ່? ບ້ານມີບໍ່ແບບນັ້ນບໍ່? ຜູ້ບ່າວຜູ້ສາວເຂົາມີບໍ່? ມີ ແຕ່ຂ້ອຍບໍ່ເຄີຍ. ແຕ່ວ່ານ້ອງບໍ່ມີເນາະ. ເຮັດແນວໃດເຂົາຈັ່ງວ່າໄປກິນງາ? ຄືວ່າກິນງາ ມັນເປັນແນວໃດ? ກິນເປີດປະຕູເລົ້າຕິ ແມ່ນບໍ່? ຄືບໍ່ ກິນງາເອົາງາເອົາບໍ່? ບໍ່ແມ່ນກິນເປີດປະຕູເລົ້າບໍ່ ກິນງານະ? ເປີດຫຼືປິດ? ປິດປະຕູເລົ້າເຂົ້າບໍ່? ເປີດ ເປີດເນາະ. ເປີດປະຕູເລົ້າ ເຂົ້າເບິດແລ້ວກໍເປີດ. ຈັກຊິວ່າໝາຍວ່າ ເປີດແລ້ວເອົາ ເປີດເອົາເຂົ້າຂຶ້ນ. ເອົາເຂົ້າຂຶ້ນເລົ້າເນາະ. ບຸນເອົາເຂົ້າຂຶ້ນເລົ້າ ພີ່ນ້ອງ ເຂົາຊິເວົ້າວ່າ ແມ່ນລະວ່າຫຼັງຈາກເຂົາຮູດໄຮ່ເນາະ ແລ້ວເອົາເຂົ້າມາກິນແລ້ວເນາະ. ຫຼັງຈາກທີ່ວ່າເຂົາເຈົ້າຮູດເຂົ້າໄຮ່ແລ້ວ ຫຼືວ່າອີ່ຫຍັງແລ້ວ ເຂົາເຈົ້າແບບແມ່ນເຮັດບຸນກິນງາເນາະ. ແມ່ນໆ. ມື້ນີ້ຊຸນ້ອງຢູ່ເຮືອນຄົນດຽວບໍ່? ພໍ່ແມ່ໄປໃສ? ພໍ່ແມ່ໄປໄຮ່. ໄປໄຮ່. ເຂົາເຈົ້າຖາງໄຮ່ບໍ່? ເຈົ້າຖາງໄຮ່ບໍ່? ຕັດຕຸຕານບໍ່? ແມ່ນ. ອໍ ຖາງໄຮ່. ນ້ອງເຈົ້າບໍ່ນີ້ ຢູ່ທາງຫຼັງນະ? ຜູ້ໜຶ່ງນ້ອງ ສອງຄົນນ້ອງຂ້ອຍ ຜູ້ໜຶ່ງນ້ອງ. ອໍ ເຂົາເຈົ້າມາເບິ່ງເນາະ. ຊຸນ້ອງຂຶ້ນ ອັນ ຜູ້ບ່າວຂຶ້ນມາລົມນີ້ກະ ນ້ອງໆ ຊຸນ້ອງກະເຂົ້າມາເບິ່ງຄືກັນບໍ່ ຫຼືວ່າເຂົາບໍ່ໄດ້ ເຂົານອນ ເຂົາບໍ່ໄດ້ເບິ່ງຕິ ແບບຜູ້ບ່າວຂຶ້ນມາລົມນະ? ຈັ່ງໃດວະ? ເຂົາບໍ່ໄດ້ມານັ່ງເບິ່ງບໍ່? ບໍ່ໄດ້ມານັ່ງເຝົ້າເອື້ອຍບໍ່ນະ? ຄັນເຝົ້າເອື້ອຍບໍ່ມີຜົວຈັກເທື່ອແລ້ວກໍເຝົ້າເນາະ. ຢ້ານວ່າເຂົາມາຈອບເບິ່ງແບບນີ້ຄືກັນ. ກິນເຂົ້າແລ້ວບໍ່ ຊຸນ້ອງ? ກິນເຂົ້າເຊົ້າແລ້ວບໍ່? ຍັງ. ອ້າຍຍັງບໍ່ທັນໄດ້ກິນເຂົ້າເຊົ້າເລີຍ. ຢາກກິນເຂົ້ານີ້ ຈັ່ງໃດ? ອ້າຍກໍຍັງບໍ່ກິນເຂົ້າຄືກັນ. ເຂົ້າມີຢູ່ ແຕ່ບໍ່ມີອາຫານກິນ. ອໍ ມີຫຍັງແລ້ວກໍກິນອັນນັ້ນກໍໄດ້. ມີແຕ່ເຂົ້າ ເຂົ້າກໍກິນເຂົ້າ ແຕ່ບໍ່ມີອາຫານ. ເຮົາໄປຫາຂຸດໜູມາກິນກໍໄດ້ຕິ. ຂຸດໜູມີບໍ່? ຂຸດໜູ ເຮົາໄປຫາຂຸດ ຕັກຄົນໃນ ໄປຕັກ ໄປຫາຊ້ອນປູຊ້ອນປາໄດ້ບໍ່? ອັນນີ້ ມີຫ້ວຍເດີ. ມີຫ້ວຍແຕ່ບໍ່ມີປາ. ບໍ່ມີປາ. ມີແຕ່ຫ້ວຍ ບໍ່ມີປາ ພີ່ນ້ອງເອີຍ. ເກັບຜັກເດີ. ຜັກຫຍັງ? ລໍມາລົມຊຸມເຈົ້ານີ້ ຊຸມເຈົ້າກະຢູ່ເດິກແລ້ວເນາະ ແມ່ນບໍ່? ຖ້າຄົນເຈີຄົນທີ່ຖືກໃຈນະ ຄືແບບຖ້າມີຜູ້ບ່າວແບບທີ່ຖືກໃຈນີ້ ແນມໄປປະມານແມັດໜຶ່ງແລ້ວກໍຮູ້ແລ້ວເນາະວ່າຄົນຫຼໍ່ຖືກໃຈແລ້ວຄົນນີ້. ຕ້ອງເບິ່ງຜ່ານປະຕູເນາະ ແມ່ນບໍ່? ສ່ອງຜ່ານປະຕູບໍ່? ຫຼືວ່າໃຜມາເຄາະປອກໆໆ ຈັ່ງຊີ້ນະ ກໍໄຂເບິດ. ໄດ້. ບໍ່ ຄືຈັ່ງມີຜູ້ບ່າວອາຍຸຫຼາຍຢາກມາລົມນຳນີ້ກໍໄດ້ຕິນີ້? ໄດ້. ຄືຊ່ຳເບົານີ້ ຊ່ຳບ່າວພອນນີ້ໄດ້ບໍ່ຊ່ຳນີ້? ຊ່ຳເພິ່ນ ສະເປັກເລີຍ. ສະເປັກລາວເລີຍ. ສະເປັກເລີຍ. ໄປປີນໝໍ້ແປງໄຟກ່ອນ. ສະເປັກ. ໂອ້ ມື້ນີ້ຊິນ້ອງຢູ່ເຮືອນເດ້ ເບິດມື້ຕິມື້ນີ້? ເບິດມື້. ເອົາ ດຽວຂາຍເອົາແສງເຂົາ. ສຸອ້າຍຊິຢູ່ເບິດມື້ເດ້ມື້ນີ້. ຖ້າພໍ່ແມ່ນ້ອງຖາມວ່າ ມີໃຜມາເຮືອນມື້ນີ້ ບອກວ່າລູກເຂີຍມາເດີວ່າເດີ. ໂດຍ ໂດຍ. ບອກເຂົາວ່າລູກເຂີຍມີສີ່ຄົນ ແຕ່ຍັງຊິໃຫ້ພໍ່ແມ່ມາເລືອກເອົາເບິ່ງກ່ອນ. ຫ້າຄົນ. ສີ່ຫ້າ ຫ້າຄົນບໍ່? ເອີຍ ຫ້າຄົນບໍ່ໄດ້. ປະຕິເສດຄົນ ສ່ວນເກີນເຂົາບໍ່ໄດ້ນັບນະ. ເອົາແຕ່ໂຕທັອບແລ້ວເນາະ. ເອົາໂຕທັອບໆໄດ້ບໍ່? ໂອ້ຍ ບໍ່ ນ້ອງສຸກ ຄືສົມມຸດວ່ານ້ອງວ່າໃຜມາຂຶ້ນມາລົມນີ້ກະໄຂປະຕູໃຫ້ຜູ້ເຖົ້າຜູ້ແກ່ກໍໄດ້ບໍ່ ຫຼືວ່າອາຍຸຫຼາຍກໍໄດ້ບໍ່? ໄດ້ເບິດນະ ບໍ່ມີບັນຫາ. ໂອ້ ໄດ້ເບິດເລີຍເນາະ. ໄດ້ເບິດ. ແຕ່ຖ້າຢາກມີບັນຫາຕ້ອງມາພີ້ເນາະ. ສະແດງວ່າອາຍຸນ້ອຍອາຍຸຫຼາຍນີ້ບໍ່ກ່ຽວ. ຮັບເບິດເນາະ. ລົມເບິດ. ແຕ່ຊິຖືກໃຈບໍ່ຖືກໃຈນີ້ວ່ານຳຫຼັງອີກເນາະ. ອໍ ລັກສະນະເພິ່ນວ່າລົມໄດ້ ລົມໄດ້ເບິດ ແຕ່ວ່າເລື່ອງວ່າມັກຕິດໃຈນີ້ກໍແນວໜຶ່ງອີກ. ແມ່ນໆ ພີ່ນ້ອງ ຕ້ອງວ່າມີແລ້ວຢູ່ໃນໃຈເພິ່ນວ່າຜູ້ນີ້ ຜູ້ນີ້ ຄືນ້ອງລຳນີ້ກໍວ່າມີແລ້ວຜູ້ທີ່ເພິ່ນຕິດໃຈ. ນ້ອງລຳນີ້ເບິດ ເລີຍ ເບິດສີ່ຫ້າຄົນນີ້ຜູ້ໃດນ້ອງມັກຜູ້ໃດນີ້ ຕິດໃຈຜູ້ໃດ? ຖາມ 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 ຄືຖາມຄາກັນແທ້ນີ້ ຄືເອົາມາຄາກັນແຕ່ວ່າ. ນ້ອງ ນ້ອງລຳຕອບຍາກເດ້ ນ້ອງລຳເນາະ. ເພິ່ນວ່າເລືອກບໍ່ໄດ້ ເບິດຖືກໃຈເບິດເລີຍເພິ່ນວ່າ. ໃຊ່ບໍ່ນ້ອງນະ? ເພິ່ນວ່າເລືອກເອົາໝວກສີຟ້າໆ. ມີພີ່ນ້ອງຈັກຄົນຈັ່ງ? ຮະ? ຫຼາຍ ຫຼາຍຄົນ. ເຈົ້າເປັນຄົນຜູ້ທີ່ເທົ່າໃດ? ຜູ້ທີ່ເທົ່າໃດເຈົ້າ? ເປັນເອື້ອຍກົກ. ເຈົ້າເປັນເອື້ອຍກົກບໍ່ ຫຼືຜູ້ທີ່ ບໍ່ ລູກຫຼ້າຈັ່ງໃດ? ລູກກາງ. ຜູ້ກາງ ສາມຕິ? ລູກກາງ ຜູ້ທີສາມ. ອໍ ຜູ້ທີສາມ. ຜູ້ທີສາມ. ຈັກຄົນລະຢູ່ເຮືອນນ້ອງນະ? ອ້າຍລືມລະ ຖາມແຕ່ຕອນນັ້ນ ໄດ້ບໍ່? ຫົກ ເຈັດ ບໍ່? ຫົກຄົນຫຼືບໍ່ ເຈັດຄົນ? ຫົກຫຼືເຈັດ? ວ່າແລ້ວບໍ່ຈື່ວ່າຄົນໃນເຮືອນຈັກຄົນ. ຫຼາຍຄົນຢູ່ ເພິ່ນເອົາມັນນະ ເຈັດແປດຄົນຄືບໍ່? ນ້ອງລາວສີ່. ນ້ອງລາວສີ່. ອ້າຍຜູ້ໜຶ່ງ. ອ້າຍຜູ້ໜຶ່ງ. ຫ້າຫົກຄົນ. ສີ່ ເຈັດແປດ ກັບພໍ່ແມ່. ເຈັດແປດ ແລ້ວກໍອາຍ່າເດ້ຜູ້ໜຶ່ງແມ່ນບໍ່? ບໍ່ມີບໍ່? ແປດຄົນ. ເພິ່ນຈະຊ່ວຍ. ວ່າຢູ່ເຮືອນນ້ອງນີ້ຊະ ເຮືອນນ້ອງນີ້ຊະຈັກຄົນ? ຂ້ອຍນ້ອງຂ້ອຍສາມຄົນ. ເຈົ້າເປັນເອື້ອຍກົກ? ແມ່ນ. ບໍ່ ຂ້ອຍຍັງບໍ່ໄດ້ເປີດເລີຍໄດ໋ນະ ບໍ່ເຄີຍມາຢູ່ເທີ ຍັງບໍ່ໄດ້ຖາມເຈົ້າ. ເຂົ້າມາ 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 ຜູ້ບ່າວນ້ອມພຸ້ນ. ໃຫ້ມານ້ອມຢູ່ຂ້າງນັ້ນ. ຂ້ອຍຍັງ ຜູ້ຈະມານັ່ງພຸ້ນມານ້ອມ. ບໍ່ແລ້ວ ອັນມັນ ອັນສະບູຂ້ອຍສະບາຍດີ ລາວເປັນ ສະຕັດເລີຍເນາະ ແນະນຳລາວພັດ ຊຸມເຈົ້າພັດ ອັນ ມາເລີ່ມໃໝ່ເດ້. ສະຕັດເລີຍເນາະ. ບໍ່ ມີແຟນແລ້ວບໍ່ ຫຼືວ່າຈັ່ງໃດ ຂໍຖາມແດ່. ຍັງ. ຍັງ. ແມ່ນ. ຍັງໂສດຢູ່ເນາະ. ຍັງໂສດຢູ່ແທ້ ແທ້ບໍ່? ແທ້. ເອົາ ບໍ່ມີຄົນມາລົມມາຄຸຍ. ຄັນບໍ່ເຊື່ອເຈົ້າມືລອງແຕະເບິ່ງຫົວໃຈລາວ ມັນສັ່ນບໍ່? ຄັນບໍ່ສັ່ນລະຊິວ່າບໍ່ມີ. ບໍ່ກ້າແຕະຫົວໃຈລາວ. ໂຕ ພີ່ນ້ອງເອີຍ ນ້ອງສາວລຳ. ຕອນນັ້ນມາຖືກໝາກແຕງໂມເລີຍນະ ແຕະຫົວໃຈບໍ່ໄດ້ເລີຍ ຖືກໝາກແຕງໂມ ໂອ້ໂຫ ຂ້ອຍເອີຍ ບໍ່ໄດ້ເລີຍນະ. ນ້ອງສາວລຳຢູ່ເຮືອນ ຢູ່ເຮືອນຄົນດຽວບໍ່ນ້ອງ? ຢູ່ເຮືອນນ້ອງນະ. ຖາມເຂົາເຈົ້າແດ່ວ່າ ຜູ້ນີ້ຢູ່ບ້ານໃດ ຜູ້ນີ້ຢູ່ບ້ານໃດ ຢູ່ກັບນ້ອງ ນະ ຄົນລະບ້ານນີ້. ລອງຖາມເຂົາເຈົ້າເບິ່ງ. ເອົ້າ ຖາມແດ່ວ່າມີຜູ້ບ່າວແລ້ວບໍ່ ມີແຟນແລ້ວບໍ່ນະ. ເຮືອນຜູ້ໃດນີ້ນະ? ເຮືອນເຈົ້າ ເຮືອນນ້ອງສຸກ. ບັດເຮືອນນ້ອງລຳຢູ່ທາງໃດ? ຢູ່ພຸ້ນ ຢູ່ພຸ້ນນັ້ນແຫຼະ. ຖ້າວ່າໄກເນາະ ພຸ້ນນີ້ໄກແຫຼະ. ແມ່ນໆ ຖ້າວ່າຢູ່ພຸ້ນນີ້ ຄັນວ່າພຸ້ນແຫຼະໄກແຫຼະເນາະ ຄັນພຸ້ນແຫຼະໃກ້ໆເດ້ນີ້. ໂອ້ ຊິລົມຜູ້ສາວ ນ້ອງສອງຄົນນີ້ຍັງບໍ່ມີຜູ້ບ່າວ ຍັງບໍ່ມີແຟນເລີຍບໍ່ ຫຼືວ່າຈັ່ງໃດ? ຍັງບໍ່ມີ. ເຈົ້າຕາມບໍ່ມີແຟນຈັກເທື່ອ ເຈົ້າຕາມນີ້ຈັກເທື່ອແລ້ວບໍ່ມີແຟນນີ້ນະ? ບໍ່ ເພື່ອຄວາມແນ່ໃຈວ່າເພິ່ນມີແທ້ຫຼືບໍ່ຫັ້ນນະ ເພື່ອຄວາມໝັ້ນໃຈ. ຄືຖາມສອງສາມເທື່ອ ເພື່ອຄວາມໝັ້ນໃຈວ່າບໍ່ມີ ເພິ່ນນະບໍ່ມີໃຜມັກ ຫຼືວ່າເພິ່ນຍັງຊອກຫາສະເປັກຂອງເພິ່ນບໍ່? ມີ ຫຼືວ່າເລືອກຫຼາຍບໍ່? ນ້ອງເລືອກຫຼາຍບໍ່? ບໍ່ໄດ້ເລືອກ ບໍ່ໄດ້ເລືອກ ບໍ່ໄດ້ເລືອກ. ແລ້ວນ້ອງມັກຄົນແບບໃດ? ແບບສົ້ນນັ້ນໄດ້ບໍ່ ຫຼືແບບຜູ້ນີ້? ຄັນລາວວ່າສະເປັກເລີຍເຈົ້າ ເມື່ອກີ້ບໍ່ເຫັນເນາະ. ເອີ ຊິໃຫ້ເລືອກພະເອກ ປະຕູມາອອກປຶບ ສະເປັກ ສະເປັກ ເລືອກພະເອກ. ເອີ ໃຫ້ລາວວ່າເລືອກພະເອກ ສະເປັກແບບຂ້ອຍເລີຍບໍ່ ຫຼືວ່າ ສະເປັກເລີຍແບບນີ້ນະ ສະເປັກບໍ່? ສະເປັກ. ເຈົ້າຍັງຖາມມັນຜູ້ນັ້ນຜູ້ນີ້ອີກ. ບໍ່ ອັນນີ້ຂ້ອຍຫາກະ ຂ້ອຍຫາກະຊິຖາມ ໂອ້ ເຈົ້ານີ້ ແມ່ນແທ້ບໍ່ຫັ້ນນະ? ຄວາມຈຳເຈົ້າມັນຈະເຕັມແລ້ວ ບໍ່ຄ່ອຍດີຫັ້ນນະ. ແມ່ມຢາກເອີເລີແຫຼະ ແມ່ມບໍ່ຢາກດີປານໃດແຫຼະທຸກຄົນເອີຍ. ພີ່ນ້ອງ ຕອນນີ້ກາຍເປັນສະເປັກແລ້ວນີ້ເນາະ. ແມ່ນ ນ້ອງລຳ ອັນນີ້ຖືວ່າສຸດຍອດ. ມື້ນີ້ ຊູອ້າຍວ່າຢາກນອນຢູ່ໃນບ້ານພີ່ນ້ອງນີ້ໄດ້ບໍ່? ມີບໍ່ບ່ອນນອນ? ກໍນອນຕາລາງ ນອນນຳກັນຢູ່ນີ້ເລີຍ? ບໍ່ ນອນຕາລາງ. ຊິນອນໃສຊະ? ຂ້ອຍຊິນອນຢູ່ນີ້ ເຈົ້າຢູ່ນຳ. ເອີ ເອົາ ບໍ່ໄດ້ຢ້ານເຮົາກິ້ງບໍ່? ບໍ່ຢ້ານອ້າຍກິ້ງໄປທັບນ້ອງບໍ່? ໄປກິ້ງໄປຫາບໍ່? ກໍຕົວອ້າຍບໍ່ໄດ້ໃຫຍ່ປານນັ້ນເນາະ. ຢ້ານວ່າອ້າຍລະເມີ ຊຸມອ້າຍລະເມີຫັ້ນນະ ພາກັນກິ້ງ ກິ້ງໄປລະໄປເຜີໄປກອດນ້ອງ ເຮັດໄດ້ໃດ? ຜິດຮີດເນາະ. ບໍ່ຜິດຮີດບໍ່ ໄປກອດກັນໃນເຮືອນ? ຜິດ ຜິດ. ບັດເວລາຜູ້ບ່າວຂຶ້ນມາລົມກາງຄືນນີ້ ບໍ່ໄດ້ກອດກັນບໍ່ນ້ອງ? ບໍ່ໄດ້ຈັບກັນບໍ່? ເອົ້າ ບໍ່ໄດ້ຈັບກັນບໍ່? ແມ່ນບໍ່? ບໍ່ໄດ້ໃກ້ກັນເນາະ. ບໍ່ ຢູ່ໃກ້ກັນບໍ່ນ້ອງ? ຢູ່ໃກ້ກັນສ່ຳໃດອະ ຜູ້ບ່າວ ເວລາຜູ້ບ່າວຂຶ້ນມາລົມເຮົາຫັ້ນນະ ແບບຂຶ້ນມາລົມນ້ອງຫັ້ນນະ ຢູ່ໃກ້ກັນບໍ່ ຫຼືວ່າຢູ່ໄກ? ຢູ່ແບບຊຸມອ້າຍຢູ່ຈັ່ງຊີ້ບໍ່? ຄົນລະຟາກຈັ່ງຊີ້. ໂອ້ ຢູ່ຄົນລະເບື້ອງຄົນລະຟາກ. ໜາວບໍ່ຊະ ຄັນຍາມໜາວນີ້? ບໍ່ ວ່າມີສີ່ຄົນ ໂອ້ ຄຸຍຜູ້ສາວຄົນດຽວ. ຜູ້ໃດຊິໄດ້ໃຈຜູ້ສາວບັດນີ້ພີ່ນ້ອງ? ໃນໃຈກະອັນທີ່ແຫຼະ ເລັງໃສ່ສາວລຳຫັ້ນແຫຼະ. ກໍເລີຍວ່າຕ້ອງໃຫ້ຜູ້ສາວເປັນຄົນຕັດສິນໃຈເອງເນາະ ແມ່ນ ວ່າເພິ່ນຢາກຫັນໄປກ້ອງໃດນະ. ແລ້ວກໍ ແມ່ນ ຖ້າເພິ່ນມັກຜູ້ໃດ ເພິ່ນຊິຫັນໜ້າເຂົ້າກ້ອງຜູ້ນັ້ນດອກ. ໃຫ້ສັງເກດເອົາໃນກ້ອງເດີ ອັນ FC ເດີ. ສົມພໍລາວບໍ່ແນມມາກ້ອງ. ຄຸຍ FC ບໍ່ຄຸຍ FC ຫຼືມາຄຸຍຕົວເອງນີ້? ນ້ອງລຳ ຄຸຍໃຫ້ FC. ບໍ່ ທຳອິດນະ ເຮົາໄປກິນເຂົ້າສວຍເນາະ ໄປບໍ່? ໄປກິນຢູ່ແຄມຫ້ວຍແຄມຫຍັງໄດ້ຢູ່ບໍ່? ມີບໍ່ແຄມຫ້ວຍ? FC ນີ້ກິນຕາມຫຼັງ. ມີບໍ່ຫ້ວຍ? ຂ້ອຍວ່າກິນ. ເອີ ເຮົາໄປເຮັດກິນຢູ່ແຄມຫ້ວຍເນາະ. ຄັກໄດ໋ ໄປກິນເຂົ້າຢູ່ແຄມຫ້ວຍນະ. ມີຫ້ວຍບໍ່ນ້ອງ? ມີ ຄັກໄດ໋. ມັນຕ້ອງໄປອາບນ້ຳຢູ່ໃສ? ມັນມີຮ້ານ ຂາຍຢູ່ນີ້ເລີຍບໍ່? ໂອ້ ມັນມີຮ້ານຂາຍຢູ່ຫັ້ນ ວ່າ ມີຮ້ານຄ້າ ມີຮ້ານຂາຍເຄື່ອງເນາະ. ນ້ອງລຳ ເຂົາຂາຍຫຍັງແດ່ບໍ່ ນ້ອງລຳ? ເຂົາຂາຍຫຍັງແດ່ຢູ່ຫັ້ນ? ຫຼາຍບໍ່ແນວຂາຍນະ? ພວກໄກ່ພັນພວກຫຍັງມີບໍ່? ຫຼືວ່າມີອາຫານຫຍັງ? ໄກ່ປາມີບໍ່? ມີແຕ່ໄກ່ງວງ. ມີຫຍັງເລີຍ? ແອ່ນໆ ຕິ ສ່ວນອ້າຍວ່າຊິໄປກິນເຂົ້າສວຍເດ້ນຳຊຸນ້ອງ ມື້ນີ້ພາໄປກິນຢູ່ແຄມຫ້ວຍແຄມຫຍັງກໍໄປ ຢູ່ປ່າຢູ່ຫຍັງກໍໄດ້. ກິນເຂົ້າປ່າ ໄດ້ມື້ນີ້ນະ ແຕ່ວ່າບໍ່ໄດ້ກິນອາຫານ ໄດ້ກິນເຂົ້າຢູ່ປ່າ. ເອົາເຂົ້າໄປເລີຍກິນຢູ່. ເອີ ເອົາເຂົ້າໄປແລ້ວກໍກິນ. ຊຸນ້ອງໜຶ້ງເຂົ້າເຜື່ອຊຸອ້າຍຢູ່ຕິ? ໜຶ້ງເຂົ້າເຜື່ອຊຸອ້າຍຢູ່ຕິ? ມີເຂົ້າຢູ່ຕິ? ເຂົ້າກິນນະມີຢູ່ບໍ່? ມີ. ເອີ ໜຶ້ງໄວ້ຫຼາຍຢູ່ບໍ່ເຊົ້ານີ້? ໜຶ້ງເຂົ້າ ຫຼາຍ ຫຼາຍຢູ່ເນາະ. ຫຼາຍໆ ວ່າຊັ້ນ. ສະແດງວ່າ ເພິ່ນ ຂ້ອຍບໍ່ເຊື່ອໄດ້ຫຼາຍໆ ເພິ່ນວ່າ. ເອີ ອ້າຍກໍຖືມາຢູ່ເຂົ້າຕິບບັກໃຫຍ່. ຊຸອ້າຍກໍຖືຢູ່ຕິບໜຶ່ງ 2 ເມັດ. ຢ້ານຊຸນ້ອງໜຶ້ງ ບໍ່ໜຶ້ງເຜື່ອນະ. ເຮົາຊິເຮັດຫຍັງກິນຈັກໜ້ອຍນະ? ເນາະ ຜູ້ບ່າວ ບໍ່ນ້ອງ ບໍ່ນ້ອງສຸກ. ຊິເຮັດຫຍັງກິນຈັກໜ່ອຍ? ສອງຄົນ ຜູ້ບ່າວ ຊິເຮັດເມນູຫຍັງວະ ນ້ອງ ຊິເຮັດເມນູຫຍັງ ຊິເຮັດກິນຫຍັງ ຊິກິນຫຍັງ ອີຫຍັງວ່າງ່າຍ ຊິເຮັດກິນຫຍັງ ມັນມີອາຫານຫຍັງຊັ້ນນະ? ເຂົາຂາຍມີຫຍັງ ແຖວນີ້ມີ ມີແຕ່ປີ້ງໄກ່ ປີ້ງໄກ່ໂຕສຸກແລ້ວ. ແມ່ນ. ອໍ ຢາກກິນສີມືຊະນ້ອງນະ ມາເຮັດເອງ ຕຳບັກຫຸ່ງບໍ່? ຕຳບັກຫຸ່ງ ປີ້ງ ປີ້ງປາມາກິນກັບ ປີ້ງປາໄດ້ເປັນຢູ່ບໍ່? ປີ້ງປາຫັ້ນນະ ປານິນມີບໍ່? ປາດຸກມີບໍ່? ມີແຕ່ປາຄໍ່ ປາຄໍ່ມີບໍ່? ມີບໍ່ປາຄໍ່? ປາຄໍ່ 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 ປາຄໍ່ກັບປາດຸກ ໂຕໃດນ້ອງຊິກິນ? ນ້ອງມັກປາຫຍັງ? ຊິຖາມ ປາຄໍ່ກັບປາດຸກ ລະຫວ່າງປານິນ ປາດຸກ ແລ້ວກໍປາຄໍ່ ນ້ອງມັກປາຫຍັງ? ປານິນ. ອ້າວ ນ້ອງບໍ່ຢ້ານມັນເຈັບບໍ່? ມັນມີໜາມເດ້ນ້ອງ ປາດມືເຂົາເດ້ ມັນປັກມື ມັນແທງມືເຈົ້າໃດ ປານິນ ມັນແທງແຕ່ກໍແຊບ. ໂອ້ ອົດເອົາ ແຊບ. ລະຫວ່າງຊັ້ນ ລະຫວ່າງປາຄໍ່ກັບປາຄໍ່ ນ້ອງມັກໂຕໃດ? ອັນນີ້ມັນມີສິດເລືອກດອກເຈົ້າຫັ້ນ ມີແຕ່ປາຄໍ່ຕາແດງກັບປາຄໍ່ຕາບໍ່ແດງ. ປາຄໍ່ກັ້ງ ປາຄໍ່ກັ້ງກັບປາຄໍ່ນາ. ແມ່ນ. ສະແດງວ່ານ້ອງເພິ່ນວ່າແຊບປານິນເນາະ ສະແດງເຮົາຈັກໜ້ອຍເຮົາກໍກິນປານິນກັບຕຳບັກຫຸ່ງເນາະ ຄັນມີເນາະ. ບໍ່ມີແມ່ນບໍ່ປານິນ? ປາມາຫຍັງ? ເຂົາວ່າບໍ່ຢາກກິນມື້ກີ້ນີ້ ປາຫຍັງ? ເຂົາວ່າບໍ່ຢາກກິນປາຫຍັງ? ບໍ່ຢາກກິນປາຄໍ່ ບໍ່ຢາກກິນປາຄໍ່. ນ້ອງບໍ່ມັກ ບໍ່ມັກ ບໍ່ມັກປາຄໍ່ ບໍ່ມັກປາຄໍ່. ປາຄໍ່ນີ້ມັນຊິໂດດໄປທາງໜ້າເລີຍໃດ໋ ມັນຊິບໍ່ໂດດກັບຫຼັງເລີຍ. ນ້ອງຄິດດີໆ ແຕ່ປາຄໍ່ມັນຊິແຊບກວ່າເດ້ ເນື້ອມັນກໍຊິດີກວ່າເດ້. ຍາມກິນມັນກໍຊິແຊບກວ່າ ມັນຊິຫວານກວ່າ. ຄືວ່າແລ້ວນ້ອງມັນແຊບປານິນເນາະ. ແມ່ນ. ຄືວ່າຄົນເຮົາມັກບໍ່ຄືກັນເນາະນ້ອງເນາະ. ເພິ່ນວ່າມັກປານິນ ຕ່າງກັນ ມັກປານິນ ຕ່າງກັນ ແຕ່ເຈົ້າຫັ້ນມັກປາຄໍ່ ແຊບປາຄໍ່ເຈົ້າ ເຈົ້າຫັ້ນ. ແມ່ນໆ ແຕ່ນ້ອງເພິ່ນມັກປານິນ. ປາເຂັງນານີ້ແຊບກວ່າສຳລັບເຮົານີ້ນະ ວ່າມັນໆ ວ່າຊ່ວງນີ້ ຊ່ວງເຂົ້າໄຮ່ປາມັນແມ່ນບໍ່ຈ້າ? ຊ່ວງກ່ຽວເຂົ້າ. ແມ່ນໆ ເຮົາກໍກ່ຽວເຂົ້າແລ້ວເປັນອັນນີ້ນະ. ຊິນ້ອງອາບນ້ຳຢູ່ໃນບ້ານນີ້ບໍ່ ຫຼືອາບນ້ຳຢູ່ຫ້ວຍ ຢູ່ນອກບ້ານພຸ້ນ? ອາບນ້ຳຢູ່ຫ້ວຍ ຢູ່ໃສ? ຢູ່ໃສນ້ອງ? ພີ້ຫ້ວຍ ພີ່ນ້ອງ ຫ້ວຍໝ່ອງໄປຕັກນ້ຳນະ. ໄປອາບນຳກັນບໍ່ ພີ່ນ້ອງສອງຄົນ? ບໍ່ແມ່ນ ຢູ່ນີ້. ໄປອາບນຳກັນບໍ່? ຫຼາຍບໍ່ຜູ້ສາວລະ ເຂົ້າອາບນະ? ບໍ່ ບໍ່ໄດ້ຫຼາຍ. ຕອນແລງພາຊິມາໄປເບິ່ງຊິນ້ອງອາບນ້ຳໄດ້ບໍ່? ອາບຕອນທ່ຽງແລ້ວເປັນຫຍັງ? ມັນຈັ່ງບໍ່ໜາວຫັ້ນນະ ອາບຕອນຊ່ວງແດດໆ ທ່ຽງໆນະ. ບໍ່ ບໍ່ໜາວຕະຫຼອດ. ບໍ່ໜາວຕະຫຼອດ. ບໍ່ໜາວ. ບໍ່ແມ່ນມີຄູ່ໄປອາບນຳບໍ່? ບໍ່ ບໍ່ມີນະ. ມີແຕ່ຊຸມນ້ອງສອງຄົນໄປ. ບໍ່ຢ້ານບໍ່ຊັ້ນ ໄປຄ່ຳໄປມືດແນວນັ້ນ? ບໍ່ ບໍ່ຢ້ານ. ຢ້ານວ່າ ບໍ່ຢ້ານຜີ ແຕ່ຢ້ານຄົນຢ່າງດຽວ. ຢ້ານຄົນ. ຢ້ານ ຢ້ານ ຢ້ານຄົນບໍ່ຮັກຕິ. ຢ້ານເຂົາໄປລັດທາງເນາະ. ບໍ່ຈຳເປັນເນາະ. ເອົາ ຢ່າເວົ້າຕັດລະເດີ. ບໍ່ນ້ອງ ຈັກຄົນ ປະມານຈັກຄົນ ຜູ້ສາວຢູ່ບ້ານນ້ອງຈັກຄົນ ປະມານເບິດບ້ານນີ້ ໄດ້ບໍ່ 10 ຄົນ? ບໍ່ ບໍ່ຮອດ. ບໍ່ຮອດ. ບໍ່ຫຼາຍເນາະ. ແມ່ນ. ແສດງວ່າເຂົາຜົວເບິດບໍ່? ເອົາຜົວເບິດ ແຕ່ວ່າມີຜູ້ສາວນ້ອຍ ແຕ່ວ່າມີແຕ່ຄົນງາມໆເດ້ນ້ອງເອີຍ. ບ້ານຊຸມນ້ອງງາມສຸດເລີຍ. ຊຸມນ້ອງຄືຍັງບໍ່ເອົາເນາະ? ຢາກເອົາຢູ່ ແຕ່ບໍ່ມີໃຜມັກ. ສະແດງວ່າຜູ້ບ່າວເຂົາຂີ່ລົດກາຍແລ້ວແມ່ນບໍ່ດຽວນີ້? ເຂົາວ່າເປັນຜູ້ສາວເຖົ້າບໍ່? ມັນຢູ່ຊອກເລັກໂພດ. ບໍ່ ບໍ່ແມ່ນຊຸມນ້ອງເລືອກຫຼາຍບໍ່ເນາະ? ຊ່ຳອ້າຍນີ້ມາຈີບຊຸມນ້ອງນີ້ຊິໄດ້ບໍ່? ໄດ້. ຍັງວ່າສະເປັກເລີຍ ຍັງວ່າສະເປັກເລີຍ ຍັງວ່າຖາມ ເອົາແຫຼະ ຍັງຖາມເກົ່າຢູ່ວ່າມັກບໍ່? ວ່າໄດ້ວ່າອັນ ສຳລັບຊ່ຳອ້າຍ ຍັງວ່າໄດ້ ຍັງໄດ້ເຈົ້າອີກ ໄດ້ອີກ ໄດ້ ລະວ່າສະເປັກເລີຍ ຍັງວ່າ ລະເວົ້າຫຼິ້ນນະ ເອົາແບບແທ້ໆເລີຍນະ. ຂ້ອຍບໍ່ຢາກໃຫ້ ສະເປັກ ເອົາແບບສະເປັກເລີຍ. ໂອ້ຍເນາະ ຖາມໃສ່ຕົວເອງນະ ບ່າວພອນ ໂອ້ຍ ສະເປັກເລີຍ ສະເປັກເລີຍຢູ່. ເຮົາກໍຢາກເພື່ອຄວາມໝັ້ນໃຈເນາະ ວ່າຈັກສາມເທື່ອສະເປັກເປັນແນວໃດ. ອັນນ່າ ຊຸນ້ອງອັນເຄີຍບໍ່ ອັນແບບວ່າໄປຫຼິ້ນແບບ ໄປຫຼິ້ນບ້ານອື່ນບ້ານຫຍັງນັ້ນ ຊຸນ້ອງເຄີຍບໍ່? ໄປຫຼິ້ນຊື່ໆເລີຍ. ແມ່ນ. ໄປຫຼິ້ນບຸນຫຼິ້ນຫຍັງຫັ້ນນະ. ເຄີຍບໍ່? ໄປງານບຸນງານຫຍັງ ເຄີຍໄປບ້ານອື່ນບໍ່? ແບບໄປຫາເບິ່ງແບບຫຼິ້ນບ້ານອື່ນ ແລ້ວໄປເບິ່ງຜູ້ບ່າວຫຍັງແຖວບ້ານອື່ນນະ ເຄີຍບໍ່ນ້ອງ? ບໍ່ເຄີຍ. ມີແຕ່ຜູ້ບ່າວມາບ້ານເນາະ. ມີແຕ່ຜູ້ບ່າວມາຫຼິ້ນນຳເນາະ. ນ້ອງສອງສາວກໍຍັງໂສດຄືເກົ່າເນາະ ບໍ່ກັນເນາະ. ຍັງໂສດຍັງຊິງເດ້ນີ້. ແມ່ນບໍ່? ຍັງເປີດໃຈ. ຂ້ອຍວ່າໂສດນີ້ໂສດ ແຕ່ບໍ່ຊິງ. ລອງຖາມນ້ອງໆເບິ່ງເດ້ວ່າຊິງຫຼືບໍ່ຊິງ. ຊິງ ຢູ່. ນ້ອງຍັງຫຼິ້ນເຟສຄືເກົ່າບໍ່ນ້ອງ? ແມ່ນ. ຊື່ເຟສນ້ອງແນວໃດເກາະ? ນ້ອງສຸກ. ຮະ? ນ້ອງສຸກ ນ້ອງສຸກ. ຊື່ເຟສ ຊື່ເຟສນ້ອງສຸກ ນ້ອງສຸກ. ນ້ອງສຸກເປັນພາສາລາວຫຼືພາສາອັງກິດ? ອັງກິດ. ອັງກິດ ພາສາອັງກິດ. ໂອ້ English ເດີພີ່ນ້ອງເອີຍ English ນ້ອງສຸກ. ບັດນ້ອງລຳເດ້ຊະ ຊື່ຫຍັງນະ ຊື່ເຟສນະ? ຊື່ແນວໃດ ນ້ອງລຳບໍ່? ນ້ອງລຳ ຕົວລາວຕົວໄທນ້ອງ? ໄທ. ຕົວໄທ. ໂອ້ ມີແຕ່ເກັ່ງຄົນ ເກັ່ງພາສາຕ່າງຊາດບໍ່ໄດ້ພຸ້ນ. ພາສາໄທກັບພາສາອັງກິດ. ແມ່ນ ພາສາໄທກັບພາສາອັງກິດ. ແຕ່ກໍພໍພິມໄດ້ ແຕ່ວ່າຖ້າເປັນພາສາຫວຽດຍັງພິມຍາກ. ແມ່ນ ພີ່ນ້ອງເອີຍ ຖ້າວ່າ FC ທ່ານໃດ ຫຼືວ່າໜຸ່ມໂສດ ຖ້າມັກ ຖ້າຮັກ ຖ້າຄົ້ນຫາ ສົນໃຈສອງນ້ອງ ສອງສາວ ສອງສາວໂສດ ຄົ້ນຫາໜຸ່ມບ່າວນ້ອມເນາະ. ຕິດ ບ່າວນ້ອມນີ້ຄືງຽບຢູ່ ຖືກໃຈຜູ້ສາວບໍ່? ບໍ່ ເພິ່ນອັນນັ້ນນະ ຄວາມຮັກມາແຮງຫັ້ນນະ ກໍເລີຍ ຕື່ນຕັນໃຈ. ມັນມາ ຕອນນັ້ນລາວກໍເອົາໄປຮ້ອງໄຫ້ຢູ່ພຸ້ນແຫຼະນີ້. ເຟສນ້ອງກໍຍັງຄືເກົ່າຢູ່ເນາະ ບ່າວໄທເນາະ. ແມ່ນໆ. ເຮົາຖາມເພື່ອວ່າຄົນທີ່ເຂົ້າມາຮັບຊົມໃໝ່ ພີ່ນ້ອງເອີຍ ແມ່ນ ບໍ່ໄດ້ຮູ້ໄດ້ຈັກນຳກັນ. ຢ້ານນ້ອງເພິ່ນປ່ຽນຊື່ເຟສຫັ້ນນະ ຄວາມໝາຍ ກໍຖາມໃຫ້ FC ຫັ້ນລະພີ່ນ້ອງເອີຍ ບໍ່ໄດ້ຖາມເພື່ອທີມງານດອກພີ່ນ້ອງເອີຍ. ທີມງານກໍມີຢູ່ ງາມນັ່ງທະເລີທະເລີຢູ່ ກໍມີແຕ່ເພື່ອ ຍັງຊິເອົາຢູ່ຄືກັນ ທີມງານ ເພື່ອ FC ຫັ້ນລະ. ທີມງານມາໃໝ່ນີ້ບໍ່ມີເນາະ. ທີມງານມາໃໝ່ຍັງບໍ່ທັນໄດ້ມີເຟສນ້ອງ ແຕ່ວ່າທີມງານເກົ່ານີ້ ຮັກ ຄືວ່າສັນຍານຄືວ່າມີແນ່ນອນເດເນາະ. ສັນຍານມີບໍ່ຢູ່ບ້ານນະ? ບໍ່ຍັງມີປານໃດ. ມີກໍບໍ່ແຮງ. ພໍແຕ່ແຊັດກັນໄດ້ເນາະ. ບັດອ້າຍແຊັດຫານ້ອງມື້ຄືນນີ້ເດ້ ຄືວ່ານ້ອງຢູ່ໃສຊະ? ນອນ. ເອົາ ໄດ້ເນາະ. ໄດ້ ມັນເປັນບາງຊ່ວງ ຄືເຮົາມາທຳອິດກໍຍັງແຮງ ກາງຄືນປະມານ 10 ໂມງ 11 ໂມງ ສັນຍານແຮງ. ແບບຜູ້ບ່າວຜູ້ສາວເຂົາຫຼັບເບິດແລ້ວເນາະ. ແມ່ນໆ ຄົນຫຼິ້ນໜ້ອຍແລ້ວມັນສັນຍານແຮງ. ຄົນຫຼິ້ນບໍ່ຫຼາຍແລ້ວມັນແຮງ. ກາງເວັນນີ້ປະມານ 1 ໂມງ ສັນຍານແຮງ. ກາງເວັນນີ້ບໍ່ແຮງ. ບໍ່ໄດ້ແຮງ. ນ້ອງຄືບໍ່ເອົາອູ່ຂຶ້ນໄປແວດອັນຢູ່ອັນກົກມະຂາມ ມັນສະບາຍ ມັນສູງ. ຢ້ານຕົກ. ຢ້ານຕົກ. ຊອກຫາສັນຍານເດ້ພີ່ນ້ອງເອີຍ. ເປັນຫຍັງນ້ອງບໍ່ຂຶ້ນໄປຫຼິ້ນຢູ່ເທິງກົກມະຂາມເລີຍ ມັນຈັ່ງສັນຍານແຮງ. ຢ້ານຕົກ. ຢ້ານຕົກມາ ຢ້ານຕົກ. ແມ່ນ. ຖ້າຕົກອ້າຍກໍຊິມາຮັບເອົາດອກ. ບໍ່ ວຽກຫຼັກໆ ຊຸນ້ອງດຽວນີ້ ຊຸນ້ອງເຮັດຮົ້ວເຮັດສວນບໍ່ນ້ອງ? ແມ່ນ. ແບບຫາເງິນຫາຄຳເດ້ຊະ ຫາແບບໃດນ້ອງ? ມີລາຍໄດ້ບໍ່ ຊຸນ້ອງເອງ? ໄປຮັບຈ້າງບໍ່? ໄປຮັບຈ້າງບໍ່? ແຕ່ດຽວນີ້ບໍ່ມີແລ້ວ. ບໍ່ມີ. ງານຫຍັງແຕ່ກີ້ຫະ? ກົນມັນ. ກົນມັນ. ສະແດງວ່າຕອນນີ້ວ່າງງານ. ສະແດງວ່າເຂົາເຈົ້າໄປຫາເຮັດງານແບບຊ່ວງເວລາກົນມັນ ເສຍຫຍ້າ ຖາງໄຮ່. ຖ້າວ່າຢູ່ລະ ຖືວ່າເປັນຄົນວ່າງງານບັດນີ້ເນາະ. ແມ່ນ ຕອນນີ້ບໍ່ມີວຽກແລ້ວ ຕອນນີ້ໃນບ້ານກໍບໍ່ມີ ໃນຄອບຄົວກໍບໍ່ມີແມ່ນບໍ່? ມື້ໜຶ່ງເທົ່າໃດນ້ອງ? ຮັບຈ້າງມື້ໜຶ່ງເທົ່າໃດ? ແສນໜຶ່ງ. ມື້ໜຶ່ງລະແສນ ມື້ລະແສນເນາະ. ມື້ໜຶ່ງແສນໜຶ່ງ ມື້ລະ ວັນລະແສນ. ວັນລະແສນ ແສນກີບພີ່ນ້ອງເອີຍ. ແສນດອງ ວັນລະແສນດອງທຸກຄົນ. ກໍຖືວ່າອັນນີ້ຢູ່ເນາະ ພໍໄດ້ຊື້ອີຫຍັງເຂົາເອີ້ນ ຊື້ເຂົ້າແປ້ງນ້ຳແດງເນາະ ແມ່ນ ຫຼືວ່າສະຕອກສະຕິກ. ກໍຍັງຢາກຖືກຢູ່ໄດ໋ ແສນໜຶ່ງນະ ແສນກີບນະ. ແມ່ນໆ. ຍັງຢາກຖືກເດ້ພີ່ນ້ອງເອີຍ. ສຳລັບຜູ້ສາວເນາະ ຊື້ພອນຊື້ແປ້ງເນາະ. ແມ່ນ. ກໍພໍໄດ້ນະ. ໂອ້ ພີ່ນ້ອງເອີຍ ຖາມນ້ອງໆ ເພາະວ່າບໍ່ໄດ້ມາເຫິງແລ້ວ ນ້ອງວ່າຍັງໂສດຄືເກົ່າເພິ່ນວ່າ. ເຟສບຸກເພິ່ນກໍແຈກໃຫ້ອີກໃນຄລິບນີ້ເນາະ. ແມ່ນ ເພິ່ນຍັງຕ້ອງການຄົນມາກອດຢູ່ໃນອາກາດຍາມໜາວນີ້ພີ່ນ້ອງເອີຍ ຍັງໂສດເພິ່ນວ່າ. ອາຍຸກໍບໍ່ໄດ້ກ່ຽວໄດ້ວ່າ ຄືແບບຂຶ້ນມາຫຼິ້ນມາທ່ຽວໃນເຮືອນເພິ່ນນີ້ກະ ບໍ່ຈຳກັດ ເຖົ້າ ຫຼືວ່າໜຸ່ມກະຂຶ້ນໄດ້ເບິດພີ່ນ້ອງເອີຍ. ແຕ່ວ່າຊິຖືກໃຈບໍ່ຖືກໃຈຈັ່ງວ່ານຳຫຼັງອີກ. ຂໍແຕ່ມີແຮງຍ່າງຂຶ້ນເຮືອນກໍພໍເນາະ ລົມໄດ້ເບິດເນາະນ້ອງເນາະ. ພີ່ນ້ອງເອີຍ ກໍຖືວ່າຄລິບນີ້ກໍປິດໄວ້ຊ່ຳນີ້ກ່ອນເນາະ ເອົາໃຫ້ເນາະ. ແມ່ນໆໆ. ເພາະວ່າຢ້ຽມຢາມຖາມຂ່າວນ້ອງກໍຊິປະມານນີ້ ແລ້ວກໍຊິຫາກິດຈະກຳອື່ນເຮັດພີ່ນ້ອງເອີຍ ຫຼືວ່າຫາວຽກອື່ນເຮັດ ວ່ານ້ອງຊິເຮັດອີ່ຫຍັງຕໍ່ໄປ ຈັ່ງຖ້າເບິ່ງຖ້າຕິດຕາມໃນຄລິບຕໍ່ໄປ ຫຼືວ່າ EP ຕໍ່ໄປພີ່ນ້ອງເອີຍ. ແມ່ນໆ. ສຳລັບຄລິບນີ້ ຂໍປິດໄວ້ຊ່ຳນີ້ກ່ອນ ຈົບກ່ອນເນາະ. ບາຍບາຍແນ່ນ້ອງ. ບາຍບາຍ.